ສຳລັບວິດີໂອນີ້ເນາະ ແມ່ນເຮົາມາເບິ່ງບົດຂໍ້ທີ 4 ຂອງບົດທີ 14 ຄືເກົ່າ. ເປັນຄຳຖາມ ເຂົາເຈົ້າຖາມວ່າ ຈົ່ງບອກຄູ່ບາເຊີຂອງທາດຕໍ່ໄປນີ້ເນາະ. ຄືຈາກບົດຮຽນຄູ່ອາຊິດບາເຊີນັ້ນແຫຼະ ເຂົາເຈົ້າໃຫ້ອາຊິດມາສີ່ໂຕນີ້ເນາະ, ກໍບໍ່ແມ່ນອາຊິດທັງໝົດເນາະ. ເຂົາເຈົ້າບອກວ່າໃຫ້ບອກຄູ່ບາເຊີຂອງມັນ. ຄືແນ່ນອນຢູ່ແລ້ວເນາະ, ກໍ ໄກ່ ຮອດ ງົວ ງົວ ໂຕນີ້ແມ່ນເຮັດໜ້າທີ່ເປັນອາຊິດເນາະ. ໂອເຄ ບໍ່ແນ່ໃຈວ່າຊິຈື່ໄດ້ແລ້ວບໍ່ເນາະ. ກະເຮົາມີຂໍ້ສັງເກດສາມຂໍ້ແມ່ນບໍ່? ທີ່ວ່າອັນທຳອິດ ຄູ່ອາຊິດບາເຊີແມ່ນບໍ່? ຄືມັນຈະຕ່າງກັນທີ່ຮີໂດຣແຊນພຽງຕົວດຽວເນາະ. ຕົວທີສອງແມ່ນຢູ່ກັນຄົນລະຟາກແມ່ນບໍ່? ຂອງສົມຜົນ, ເຊິ່ງຂໍ້ທີສອງນີ້ ໂອເຄ ຕົວທີສອງນີ້ໜ້າຈະບໍ່ໄດ້ໃຊ້ລະ. ແລະ ໂຕທີ່ມີເຮັດຫຼາຍກວ່າກະເປັນອາຊິດໄປເນາະ, ໂຕທີ່ມີໜ້ອຍກະເປັນບາເຊີ. ໂອເຄ ດັ່ງນັ້ນເຮົາຊິມາໃຊ້ຂໍ້ສັງເກດໂຕທີໜຶ່ງ ແລະ ຂໍ້ສັງເກດໂຕທີສາມ ເພື່ອມາບອກວ່າຄູ່ບາເຊີມັນຊິແມ່ນໂຕໃດເນາະ. ໂອເຄ ຂໍ້ ກ ໄກ່ ເລີ່ມທີ່ຂໍ້ ກ ໄກ່ເລີຍ HIO4 ອາຊິດອີໂອດິກເນາະ. ຄືຄູ່ບາເຊີມັນກໍຈະເປັນ ຄືເຮົາໄປເບິ່ງຢູ່ຂໍ້ສັງເກດເນາະ ມັນຕ່າງກັນທີ່ເຮັດຕົວດຽວ, ເຮັດຫຼາຍກວ່າເປັນອາຊິດ, ເຊິ່ງອັນນີ້ເປັນອາຊິດ, ສະນັ້ນຄູ່ບາເຊີມັນກໍຈະກາຍເປັນ IO4 ລົບ ແມ່ນບໍ່? ຕ່າງກັນທີ່ຮີໂດຣແຊນນີ້ເນາະ ແລະ ໂຕທີ່ມີຫຼາຍກວ່າເປັນອາຊິດ, ໂຕນີ້ກໍເປັນບາເຊີເນາະ, ແຕ່ອ້າຍຂຽນ ໂອເຄ IO4 ລົບ, ໂຕນີ້ເປັນຄູ່ບາເຊີຂອງ HIO4 ເນາະ. ໂອເຄ ແລະ ຂໍ້ ຂ ໄຂ່ ດຽວແກ້ໃສ່ໂຕນີ້ໄປເລີຍ, ກໍຄືເກົ່າເນາະ H2PO4 2 ລົບ, ດັ່ງນັ້ນຄູ່ບາເຊີມັນກໍຈະຕ່າງກັນທີ່ເຮັດຕົວໜຶ່ງເນາະ, ກໍເຫຼືອເປັນ HPO4 ໄຟຟ້າບັນຈຸກໍຈະເຫຼືອ 3 ລົບເນາະ, ເພາະບວກລົງໄປຕົວໜຶ່ງ ແມ່ນບໍ່? ແລະ HNO4 ກໍງ່າຍໆເນາະ, ຂໍ້ນີ້ເຮົາພຽງແຕ່ເອົາຮີໂດຣແຊນອອກໄປຕົວໜຶ່ງກໍພໍແລ້ວ, ກໍເປັນ SO3 2 ລົບ ແບບຊີ້ ແລະ NH4 ແມ່ນບໍ່? ກໍຈະເຫຼືອເປັນ NH3 ຕົວນີ້ບວກແມ່ນບໍ່? ອອກໄປບວກໜຶ່ງ ກໍຈະບໍ່ມີໄຟຟ້າບັນຈຸ. ເທົ່ານີ້ເນາະ, ຂໍ້ທີສີ່ ສັ້ນໆເລີຍ ງ່າຍໆເນາະ. ຖ້າເຮົາຈື່ເລື່ອງຂໍ້ສັງເກດຂອງຄູ່ອາຊິດບາເຊີໄດ້ ເຮົາກໍຕອບໄດ້ທັນທີເລີຍ ຄູ່ບາເຊີຂອງອາຊິດພວກນີ້. ແລະ ຂໍ້ຕໍ່ມາເລີຍເນາະ ເປັນຂໍ້ທີຫ້າ ບອກຄູ່ອາຊິດ. ບາດນີ້ ເມື່ອກີ້ນີ້ບອກຄູ່ບາເຊີໄປແລ້ວເນາະ, ຕໍ່ມາແມ່ນບອກຄູ່ອາຊິດ, ແຕ່ວ່າກໍມັນບໍ່ແມ່ນຕົວດຽວກັນເນາະ, ແຕ່ວ່າຕົວນີ້ໃຫ້ບອກຄູ່ອາຊິດ. ກໍຄືເກົ່າເນາະ, ເຮົາມີສາມຂໍ້ສັງເກດ ໜຶ່ງ ສອງ ສາມ ຕ່າງກັນທີ່ຮີໂດຣແຊນແມ່ນບໍ່? ຕົວທີສອງເຮົາບໍ່ໃສ່ ເພາະເຮົາບໍ່ມີສົມຜົນ ແລະ ຕົວທີສາມກໍຄືຕົວທີ່ຫຼາຍກວ່າ ມີຮີໂດຣແຊນຫຼາຍກວ່າເນາະ ເປັນອາຊິດ, ຕົວນ້ອຍກວ່າກໍເປັນບາເຊີໄປແມ່ນບໍ່? ຈາກຂໍ້ສັງເກດທີໜຶ່ງ ແລະ ສາມມາ ເຮົາກໍມາເປັນ HPO4 ເນາະ, ຄູ່ອາຊິດຂອງມັນແມ່ນບໍ່? ຄືຄູ່ອາຊິດກໍຕ້ອງແມ່ນມີຮີໂດຣແຊນຫຼາຍກວ່າໜຶ່ງຕົວແມ່ນບໍ່? ເພາະມັນຕ່າງກັນທີ່ຮີໂດຣແຊນຫຼາຍກວ່າໜຶ່ງຕົວ, ຕົວນີ້ມີເຮັດໜຶ່ງໂຕເນາະ ກໍເປັນ H2PO4 ໄຟຟ້າບັນຈຸຈະເຫຼືອໜຶ່ງລົບເທົ່ານັ້ນເນາະ, ເພາະວ່າມີເຮັດບວກເຂົ້າມາລົບຕົວນີ້ ຈາກສອງລົບແມ່ນບໍ່? ບວກໜຶ່ງຂອງຮີໂດຣແຊນເຂົ້າໄປຈະເຫຼືອລົບໜຶ່ງ ເປັນ ກ ໄກ່ ຈະເປັນ H2PO4 2 ລົບເນາະ, ເປັນຄູ່ບາເຊີຂອງ HPO4 2 ລົບ ເອີຍ ຄູ່ອາຊິດຊິເນາະ. ຂໍໄຂ່ CO3 2 ລົບ ຄູ່ອາຊິດຂອງມັນກໍຈະກາຍເປັນຫຍັງ? HCO3 ລົບໜຶ່ງເນາະ, ຫຼັກການດຽວກັນເລີຍ ຈາກສອງລົບກໍຈະເປັນລົບໜຶ່ງ. ແລະ ຂໍຄວາຍ HS ແມ່ນບໍ່? ຄູ່ອາຊິດຂອງມັນກໍຈະກາຍເປັນຮີໂດຣແຊນລື່ນກັນໜຶ່ງໂຕເນາະ, ຫຼາຍກວ່າໜຶ່ງໂຕເປັນອາຊິດແມ່ນບໍ່? ກໍເປັນ H2S ເທົ່ານີ້ເລີຍ. ບໍ່ມີໄຟຟ້າບັນຈຸເນາະ ເພາະວ່າຕົວນີ້ລົບໜຶ່ງ ແລະ ຮີໂດຣແຊນເຂົ້າໄປແມ່ນບໍ່? ເປັນບວກ. ໂຕສຸດທ້າຍເນາະ ງໍງົວ ໂຕນີ້ຄູ່ອາຊິດຂອງມັນກໍຈະແມ່ນ H2O ນັ້ນເອງເນາະ, ເພາະວ່າ H2O ກໍມາຈາກ HOH ແມ່ນຊີ້ແມ່ນບໍ່? ໂຕນີ້ບວກ ໂຕນີ້ລົບ ກໍບໍ່ມີໄຟຟ້າບັນຈຸບວກ. ນີ້ເນາະ H ກໍ HS ເນາະ. ອັນນີ້ຄືກັນເນາະ, ອັນນີ້ບວກ CO3 2 ລົບ ປະມານນີ້ເນາະ ຂອງຄູ່ອາຊິດຂອງບັນດາທາດຕໍ່ໄປນີ້. ກະບໍ່ມີຫຍັງເນາະ, ຂໍ້ນີ້ກະໝົດເທົ່ານີ້ອີ່ຫຼີ ງ່າຍໆ ແມ່ນບໍ່? ຫາກສົມມຸດເຮົາ ຮູ້ຈຳແນກລະຫວ່າງຄູ່ອາຊິດບາເຊີເນາະ. ໂດຍທີ່ເຮົາເບິ່ງຂໍ້ສັງເກດສາມໂຕເນີ້ຍ ງ່າຍໆ ເຮົາກໍຈະບອກໄດ້ເລີຍວ່າຄູ່ກັນ ຄູ່ຂອງມັນຫັ້ນນະ ມັນແມ່ນໂຕໃດເນາະ. ໂອເຄເນາະ ໝົດເທົ່ານີ້ອີ່ຫຼີຂໍ້ນີ້ ບາຍບາຍ.